ນ້ອງໝາເຮົາເຫົ່າແມງກາບໍ່ຈັກທຸກຄົນ. ແລ່ນຖ້ຳນະອັນນີ້. ໂອ້ ດຳຂຶດເລີຍ. ນີ້ບໍ່ເຂົາເອີ້ນແລ່ນຖ້ຳ. ເຫິກຂະໜາດເນາະນາຍພານເນາະ. ເອີ ເປັນແລ່ນໂກນ. ໂອ້ ພື້ນທ້ອງຊິເປັນຂາວໆເນາະ ກະແລ່ນໂກນເນາະ. ຖ້າແລ່ນຖ້ຳນີ້ມັນດຳ. ໂອ້ ຄວາມພານໃຫຍ່ວ່າ ແລ່ນໂກນນີ້ເຫຼືອງເນາະພານໃຫຍ່ເນາະ. ນີ້ ນີ້ເດ້ແລ່ນຖ້ຳນີ້. ນີ້ ເບິ່ງຕິ. ນີ້ແຕ້ມທີສາມຂອງຕອນແລງເຮົານະ ກໍວ່າໄດ້ເນາະ ຫຼືວ່າແຕ້ມທີຫົກຂອງມື້ນີ້. ໂອ້ ຕອນເຊົ້າກໍໝານສາມແຕ້ມ ລົບເບິດສາມ. ອີພໍ່ອີແມ່ແລ່ນເລີຍນະນີ້. ໂອ້ ເບິດໂຊດເລີຍ. ນີ້ ເຮົາສຳແຫຼະແລ້ວຮຽບຮ້ອຍເບິດທຸກຄົນເອີຍ. ໂອ້ ໂອ້ ພໍດີເຕັມຖ້ວຍບັກໃຫຍ່ເລີຍນະ. ວ່າໂຕໃຫຍ່ນີ້ເນື້ອມັນຫຼາຍນີ້ ຊີ້ນເປັນໝ່ຳເປັນໝ່ຳເລີຍນະ. ໂອ້ ໂທ້ ໜ້າກິນຂະໜາດທຸກຄົນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງໆທຸກຄົນ. ນີ້ກະ 3 ໂມງແລງແລ້ວເນາະ. ຄືມື້ນີ້ເຮົາກະຊິໄປຫາຂົ້ວແມງກາຄືເກົ່າ. ທີແລກກະຄິດວ່າລົງມາເຊນີ້ ເພາະວ່າເຮົາລົງມາເຊແລ້ວກະວ່າຊິໃສ່ລາງນະກັບພານໃຫຍ່ ວ່າຊິຫາປູຫາປາ ພໍໄດ້ຢູ່ໄດ້ກິນແຫຼະທຸກຄົນ. ແຕ່ວ່າມາແລ້ວກະນ້ຳມັນຫຼາຍນະ ນ້ຳມັນຫຼວງເນາະ ກະຄືວ່າລົງບໍ່ໄດ້ນະ ເພາະວ່າຢ້ານຝົນຕົກກະວ່າແມ່ນ ມັນຄຶ້ມນະ ແລ້ວກະຢ້ານນ້ຳເອົາມອງເຮົາໄປເນາະ. ພຸ້ນແຫຼະ ມີແຕ່ຊິຍ້າຍຂຶ້ນເທິງ ພານ້ອງໝາໄປຂົ້ວຄືເວົ້າພຸ້ນແຫຼະທຸກຄົນເອີຍ. ໄປ ໄປລຸ້ນໄປເບິ່ງນຳກັນ ວ່າເຮົາຊິໝານບໍ່ຕອນແລງນີ້ເນາະ. ຄືຕອນເຊົ້າເຮົາໝານສາມແຕ້ມນະທຸກຄົນ ໝານແມງກາສາມແຕ້ມເນາະ. ເຮົາພານ້ອງໝາມາຂົ້ວນີ້ ໂອ້ ຖືວ່າໝານສົມຄວນ. ໄປ ຕອນແລງນີ້ຊິໝານຢູ່ບໍ່ເດ. ນີ້ທອງເຫຼືອງ ນີ້ນ້ອງໝາເຮົາ ໝໍທອງເຫຼືອງ ໝໍກຸດ ເດັກຝຶກງານນີ້. ກຸດ ຈະໄດ້ມານອນບໍ່ຕິຢູ່ໝໍນີ້. ຮະ ໝໍເກີບ ໝໍການ ໝໍໝີ ອີຫຸຍ ນີ້ໝໍລາຍນີ້ ຫົວໜ້າທີມນີ້ຂອງແທ້. ເອົາ ຊິພານ້ອງໝາອອກຂົ້ວຄືເກົ່າ ມັນຊິຄ່ຳແລ້ວ. ໄປ ໄປ ໄປສູ ໄປ ໄປ ໄປລູກ ໄປ ຍ່າງ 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 ບາດນີ້ເຮົາ ໄປ. ໂອ້ໂຫ ບາດຕາເອີ້ນນະ ນ້ອງໝາເຮົານີ້ເປັນສ່ວນໆເດີ. ເອົາ ຂ້າມໄດ້ບໍ່ລະນະບາດນີ້. ໂອ້ ນ້ຳເຊນວນກະໄຫຼຕາດໆຢູ່ນະທຸກຄົນ. ວ່າຊິລົງມາໃສ່ມອງກັບພານໃຫຍ່ເນາະ ວ່າຊິເອົາຄັກໆ. ໂອ້ ສຸດທ້າຍແລ້ວກະບໍ່ໄດ້ລົງທຸກຄົນ ນ້ຳມັນຫຼາຍ. ໂອ້ ພານໃຫຍ່ກະຍ່າງກ່ອນນະ. ພຸ້ນແຫຼະ ໄປຫາຢູ່ຫາກິນທາງເທິງພຸ້ນ ເທື່ອມັນໂຊກມັນໝານໃຫ້ເນາະ. ບໍ່ແນ່ໃດ໋ ມື້ແລງນີ້ ພານໃຫຍ່ວ່າບາງເທື່ອເພິ່ນໄປນັ່ງຕົ້ນໝາກໄມ້ເນາະ ເທື່ອເພິ່ນຈັດໃຫ້ກະມີ. ເພາະວ່າເບິ່ງເຊົ້າທີ່ເຮົາຂົ້ວແລ່ນມານີ້ກະພໍ້ໝູນະທຸກຄົນ ພໍ້ໝູໝູ່ໜຶ່ງເນາະ ຖືວ່າໝູ່ໃຫຍ່ເຕີບນະ. ນ້ອງໝາເຮົາບໍ່ກ້າເຮັດ. ໂອ້ ມັນໂຫດຫຼາຍໝູໂຕນີ້ ສົງໄສແມ່ຂາງໃຫຍ່ ສາມໂຕນະ ພານໃຫຍ່ວ່າ ທັງແມ່ຂາງທັງໝາກຖອກເນາະ. ນ້ອງໝາເຮົາໂດດໃສ່ ແຕ່ວ່າມັນເອົາມັນບໍ່ຢູ່ນະ ມັນໂຫດຫຼາຍ ບໍ່ໄຫວມັນ. ມັນຄົບນ້ອງໝາເຮົານະ ມັນແລ່ນສວບເນາະ ແຕ່ວ່າຈັກຖືກໃສນະ. ເຮົາກະມາເຊັກເບິ່ງນ້ອງໝາແລ້ວກະບໍ່ມີຮອຍບາດແຜພໍໂຕ ນັ້ນຄືວ່ານ້ອງໝາເຮົາເຈັດໂຕນັ້ນແຫຼະ. ໂຊກດີຈົບເຈືອນະ ບໍ່ເປັນຫຍັງນ້ອງໝາເຮົາກະດີ. ກຳລັງຂຶ້ນມາຜິດພັກແລກທຸກຄົນ. ໂອ້ ເຫື່ອອາບເບິດໜ້າເລີຍ. ໂອ້ 3 ໂມງແລງນີ້ຍັງຮ້ອນຂະໜາດນະ ອ້ອເປັນເອົາ. ເພື່ອຊິຮອດເທິງນີ້ກະຖືວ່າເມື່ອຍໜຶ່ງເຕີບນະທຸກຄົນ ເພື່ອຊີວິດຈ່າຍພູໂຕນີ້ເນາະ. ນັ້ນແຫຼະ ຈ່າຍພູທີ່ເຮົາຊິຂຶ້ນໄປຖ້ຳພຸ້ນແຫຼະ ຖ້ຳທີ່ເຮົາຊິຢູ່. ໂອ້ ນ້ອງໝາເຮົາເຫົ່າແມງກາບໍ່ຈັກທຸກຄົນ. ຂຶ້ນມາບໍ່ທັນບິດຈ່າຍເຊສ່ຳນັ້ນນີ້. ໂອ້ ໂອ້ ຢູ່ລຸ່ມພຸ້ນ. ໂອ້ ທັນບໍ່ພານໃຫຍ່? ໂອ້ ສົງໄສນ້ອງໝາເຮົາອອກກັບດິນລະ. ໂອ້ ໂຊໂລບົນຢູ່. ຖ້າພານໃຫຍ່ຢູ່ນີ້ແຫຼະ ຄືຊິໄດ້ແຫຼະ ເບິ່ງສະຖານະການເນາະ. ໂອ້ ນ້ອງໝາເຮົາເລີ່ມມາແລ້ວ. ຈັ່ງໃດ ການຮຽບຮ້ອຍບໍ່ເຮີ້ຍ? ສີມືໂຕບໍ່ ຫຼືສີມືໝໍລາຍ? ໂອ້ ຈະໄດ້ເລືອດມັນຫຼືເລືອດໂຕນີ້ແດງໆນີ້ເຮີ້ຍ ບໍ່ເກີບ ຍາດກັນຍັງໃຫຍ່ບໍ່ກັບໝໍລາຍ? ໄປ ໄປພັກຜ່ອນ ຄືຊິເມື່ອຍແຮງເຊົາໂພດໆ ໄປ. ໂອ້ຍ ເຮັດຈັ່ງໃດອີກນີ້? ໂອ້ ບໍ່ແລ່ນບໍ່ຫຍັງ ແລ່ນບໍ່ໄດ້ນະ ມັນໜັກໄປນີ້ ຈັດອີກແລ້ວນີ້. ໃຫຍ່ຢູ່ບໍ່? ໂອ້ຍ ເບິ່ງຕິນີ້ ນີ້. ໂອ້ ບາງເບິ່ງ ຊິເບິ່ງນີ້. ໂອ້ ປະມານ 2 ໂລປາຍ. ໂອ້ຍ ເບິດໂຊດເນາະ. ໂອ້ ໂອ້ ໂທ້ ເບິ່ງ ຊິເບິ່ງໃກ້ໆກັນຈັກບາດນີ້. ແລ່ນຖ້ຳນະອັນນີ້. ໂອ້ ດຳຄຶດເລີຍ. ນີ້ບໍ່ ເຂົາເອີ້ນແລ່ນຖ້ຳ. ຫຶກຂະໜາດເນາະ. ໂອ້ ເບິ່ງແຕ່ກົກຫາງ ປາໂທ້ ມາເອົາຢູ່ກັບບ່ອນເລີຍແມ່ນບໍ່ນີ້? ກັບດິນເລີຍ. ໂອ້ ມາເບິດໝູ່ເດ້ເນາະ. ໃຫຍ່ດີ ລຸ້ມກັນຢ່າງໃຫຍ່ເລີຍ. ໃຫຍ່ນະທຸກຄົນ. ໂອ້ ແຕ່ວ່າຮອບແລກນີ້ກໍໝານແຕ້ມແລກແລ້ວນະນີ້. ຂຶ້ນມາບໍ່ທັນບິດຈ່າຍເຊອີກຊ້ຳເນາະ ກຳລັງໄດ້ພັກສອງ. ໂອ້ ຖືວ່າໝານແຕ້ມແລກກໍແມ່ນທຸກຄົນ ແຕ່ວ່າເປັນແຕ້ມທີສີ່ຂອງມື້ນີ້ເຮົານະ ເພາະວ່າມື້ເຊົ້າເຮົາໝານໄດ້ສາມແຕ້ມເນາະ. ໂອ້ ເອົາ ນ້ອງໝາເຮົາໄດ້ແລ້ວທຸກຄົນ. ໂອ້ ໄດ້ພຸ້ນນະ ໄປພຸ້ນ ໄປ ໄປ ໄປ. ມັນໄດ້ນຳຈ່າຍນະ ເຮົາກຳລັງຂຶ້ນມາບິດດັງພູນີ້. ໂອ້ ໂອ້ ຂຶ້ນກົກໄມ້ໃຫຍ່ບໍ່ຈັກ. ໂອ້ ຜູ້ ໂອ້ ຫຶກກະດີ ຂຶ້ນຕົ້ນໄມ້ໃຫຍ່ ພາດໃຫຍ່ ພາດໃຫຍ່. ຂຶ້ນແລ້ວ ຂຶ້ນແລ້ວ ຂຶ້ນກົກແຕ້ນີ້. ໂອ້ ດຽວ ເຫັນຢູ່ ມັນຂຶ້ນງ່າຫະ. ຫາເລໆ ແນມໄປກໍເຫັນ ມັນເປັນກ້ອນກຸດ. ໂອ້ ຫຶກກະດີນະທຸກຄົນ. ໂອ້ ມີຢູ່ໂລກວ່າຫາ 2 ໂລນະ ຄວາມໃຫຍ່ເນາະ. ນ້ອງໝາເຮົາໄດ້ບໍ່ທັນນະ ມັນຂຶ້ນຕົ້ນແຕ້ກ່ອນ ຕົ້ນໃຫຍ່ນີ້. ປານນີ້ຈັ່ງຊິທັນຂຶ້ນຕົ້ນໄມ້. ເອົາເດີ ບາດນີ້ລັດໃຫ້ມັນດີໆເດີ ຢ່າເຮັດຄຸບບໍ່ໄດ້ຄືມື້ນັ້ນອີກເດ້. ໂອ້ ຊິຄຸບຄັກໆດອກບາດນີ້. ໂອ້ ຢູ່ ທຸກຄົນ ຍັງຢູ່ປາຍໄມ້ນະ ປາຍກຸດນັ້ນນະເນາະ ຄືປາຍຕົ້ນແຕ້ ຄືວ່າມັນກໍບໍ່ກ້າໂດດນະ ເພາະວ່ານ້ອງໝາເຮົາຫຼາຍເນາະ ນ້ອງໝາເຮົາຫົກເຈັດໂຕຢູ່ລຸ່ມນີ້ ນີ້ ຂຶ້ນຕົ້ນນີ້ນະ ຕົ້ນແຕ້ໂຕນີ້ ໂອ້ ຕົ້ນໃຫຍ່ແຮງດີ ກອດບໍ່ຄຸ້ມຄວາມໃຫຍ່ ໂອ້ ໂອ້ ໃຫຍ່ແລ້ວກໍເຮັດອີເດຍນະທຸກຄົນ ມັນບໍ່ໄດ້ຄົດເນາະ ຕົ້ນໄມ້ຕົ້ນນີ້ ໂອ້ ຖືວ່າສົມບູນຂະໜາດ ໄປ ເອົາເລີຍນາຍພານ ສູ້ໆລຸຍໆໄດ໋ ຊິເປັນກຳລັງໃຈໃຫ້ຄືເກົ່າ ເຮົາຊິຖ້າຮັບຢູ່ລຸ່ມນີ້ແຫຼະ ໃຫ້ເຈົ້າຂຶ້ນຄອງຊະ ໂອ້ ຖ້ຽວນີ້ຂ້ອຍຊິບໍ່ໃຫ້ພາດ ຄັນມັນລົງມາຖ້ຽວນີ້ ຂ້ອຍຊິເຮັດແບບມືກາວໂລດຖ້ຽວນີ້ ເອົາ ມັນໂຕໃຫຍ່ເດ້ ເສຍດາຍມັນ ເສຍດາຍເດ້ເນາະ ນີ້ ນ້ອງໝາເຮົາກໍເປັນສ່ວນຢູ່ ເອົາ ນ້ອງໝາເຮົາຄຸບຊ່ອຍກັນ. ເອີ້ນນ້ອງໝາມາລັດຊ່ອຍກັນ ເທື່ອມັນໂດດເຮົາບໍ່ທັນເດ້ ເພາະວ່າ ນີ້ ມັນມີແຕ່ໄມ້ແຕ່ຫີນຫຼາຍນະ ເຫງົ້າໄມ້ເນາະ ເທື່ອເຮົາແລ່ນບໍ່ທັນ ໝໍໄດ້ ໝໍເກີບ ເສັດລະ ຮຽບຮ້ອຍບໍ່? ໂອ້ຍ ມັນຕ້ອງແນວນີ້ແຕ່ວ່າ ຮຽບຮ້ອຍແລ້ວນະທຸກຄົນ ຄືພານໃຫຍ່ເພິ່ນຄອງໄດ້ແລ້ວເນາະ ໂອ້ ເຮົາໄດ້ລຸ້ນຈົນເມື່ອຍນະ ເພາະວ່າຢ້ານມັນໂດດເນາະ ບາງເທື່ອມັນໂດດລົງມານີ້ເຮົາບໍ່ທັນຄືເວົ້ານະ ມັນຫົກນະແຖວນີ້ ຮຽບຮ້ອຍບໍ່ພານໃຫຍ່? ຮຽບຮ້ອຍ ເຂົ້າກຳມືໄດ້ແມ່ນບໍ່? ໂອ້ຍ ຄັກແລ້ວ ຄັກແລ້ວ ຫູ ຖືວ່າແຕ້ມແລກຂອງເຮົານັ້ນນີ້ ທີ່ແບບວ່າເຮົາໄດ້ເປັນໆ ໂອ້ ຮຽບຮ້ອຍທຸກຄົນ ຢູ່ເທິງພຸ້ນເນາະ ພານໃຫຍ່ກຳລັງໃສ່ລັອກນະ ເພາະວ່າແນນຕົວນີ້ມັນກະຢາກດື້ແດ່ນະ ມັນໂກ່ງເນາະ ລັອກມັນໄວ້ເພື່ອຄວາມປອດໄພນະ ໃຊ້ແຕ່ຂຶ້ນງ່າຍເນາະ ກົກໄມ້ກໍດີ ໂອ້ ຝຶກສົມຄວນເນາະ ໂອ້ ນ້ອງໝາເຮົາ ມາເກີບນີ້ຂະໜາດນະ ມາເກີບນີ້ ຢູ່ດີເກີບ ຢູ່ດີ ຢູ່ດີເກີບ ຫາໃໝ່ ຫາໃໝ່ ໝານນະຫະ ໃຫຍ່ຄັກແລ່ນໂຕນີ້ ໂອ້ ຫຶກ ຫຶກຂະໜາດເນາະ ນາຍພານເນາະ ເປັນແລ່ນໂກນ ໂອ້ ໂຕຂາວເລີຍໂຕນີ້ ໂອ້ ພື້ນທ້ອງຊິເປັນຂາວໆເນາະ ກະແລ່ນໂກນເນາະ ຖ້າແລ່ນຖ້ຳນີ້ມັນດຳ ໂອ້ ຄືເບິ່ງຫັ້ນໂຕດຳເນາະ ເປັນແລ່ນຖ້ຳ ຫາໃໝ່ ຫາໃໝ່ລູກ ຫາໃໝ່ ໄປ ໄປ ຫາໃໝ່ ຫາໃໝ່ ເກີບ ໂອ້ ນ້ອງໝາເຮົາພຸ້ນ ກະລຸມພານໃຫຍ່ໄງເດີບາດນີ້ ເອົາ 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 ມາ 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 ອຶບ ໂອ້ ນີ້ ມາແລ້ວທຸກຄົນນີ້ ປຶກສົມຄວນນະ ແຕ້ມນີ້ເນາະ. ນີ້ແຕ້ມທີສອງຂອງຕອນແລງເຮົານະທຸກຄົນ. ໂອ້ ໂຊກດີຈຸບເຈືອເນາະ. ໂຕນີ້ຖືວ່າມັນຍັງເປັນນະ ເພາະວ່າເຮົາໝານມານີ້ ມື້ນີ້ສະເພາະມື້ນີ້ນີ້ກະຖືວ່າຫ້າແຕ້ມໂຕນີ້ແລ້ວນະ. ສີ່ແຕ້ມແລກຫັ້ນຖືວ່າລົ້ມເບິດທຸກຄົນເອີຍ. ຕອນເຊົ້າກະສາມແຕ້ມກະລົ້ມເບິດເນາະ ຄືວ່າມັນຕາຍຫັ້ນແຫຼະ. ແລ້ວແຕ້ມທີສີ່ເບິ່ງຢານີ້ກະຕາຍນະ ນ້ອງໝາເຮົາຄົບເນາະ. ໂຊກດີຈຸບເຈືອແຕ້ມໂຕນີ້ ຖືວ່າຍັງນະ ແລ້ວກະຮຶກສົມຄວນເນາະ. ໄປ ໝານໆໆ ບາດນີ້. ນີ້ ໂອ້ ເອົາມາລວມກັນແລ້ວທຸກຄົນ. ແມ່ນຄວາມພານໃຫຍ່ວ່າ ແລ່ນໂກນນີ້ເດືອງເນາະ ພານໃຫຍ່ເນາະ. ນີ້ ນີ້ເດ້ແລ່ນຖ້ຳນີ້ ນີ້ ເບິ່ງຕິ ນີ້ ບັດແລ່ນຖ້ຳໂຕຢູ່ລຸ່ມນະທຸກຄົນ. ນີ້ເຫັນບໍ່ນີ້ ປາໂທ້ ລຳ ແລ້ວກະໄດ້ລຳຂະໜາດນະ ຜູ້ເຮັດຄຸລຸຍ. ເບິ່ງຕິນີ້ ສອງໂຕນີ້ຄົນລະສີ ແຕ່ວ່າຄວາມໃຫຍ່ນີ້ພໍໆກັນເນາະ. ໂອ້ ລຸ້ນດຽວກັນນະ ກັນວ່າຂຶ້ນຊິງໄດ້ເລີຍ. ສ່ຳກັນເປະ ເປະໆເນາະ ລຸ້ນດຽວກັນ. ເອົາ ຈາກນັ້ນກະເຕັມຄືເກົ່າເຮົາ ເຕັມຕໍ່ອີກແລ້ວກັບພານໃຫຍ່ບາດນີ້. ຖືວ່າຫ້າແຕ້ມນີ້ເຕັມຕອງເດ້ສຳລັບມື້ນີ້ນີ້. ໂອ້ ໄປທຸກຄົນ ບາດນີ້ເຮົາຂຶ້ນມາຮອດເທິງນະ ຫຼັງພູນະນະ ກຳລັງປີນຈ້າຍມາບິດເບິ່ງຫັ້ນເນາະ. ໂຊກດີຈົບເຈື່ອ ໝານເພີ່ມອີກແຕ້ມໜຶ່ງນະ. ຄືວ່າຄ້ອງເອົາໄດ້ ຖືວ່າແຕ້ມໂຕນີ້ມັນຍັງເປັນເນາະ. ໄປ ເຮົາໃກ້ຮອດຖ້ຳແລ້ວ ຍັງບໍ່ໄກດອກ ຖ້ຳທີ່ເຮົາຊິຢູ່ນີ້. ຈະໄດ້ຫຸ້ຍ ມາຮອດກ່ອນບໍ່ມື້ນີ້? ໂອ້ ລົງມາກ່ອນບໍ່ເຈົ້ານີ້? ໂອ້ ເຈ້ຍເຕັມຕອງເດ້ເນາະ. ເຕັມແຮງ ເຕັມແຮງໃຜເຕັມແຮງມັນ. ເອົາ ໃຜດອກມາຮອດຖ້ຳລະ ມາຮອດຖ້ຳລະທຸກຄົນບາດນີ້. ມີແຕ່ວ່າຊິຫັ້ນແຫຼະ ມ້ຽນເຄື່ອງມ້ຽນຂອງ ແລ້ວກະຊິເຮັດຈັ່ງໃດແມງກາກເຮົານີ້? ແມງກາກນີ້ກະ ຫ້ວຍ ໂຕມັນລົ້ມນີ້ ໂຕມັນລົ້ມນີ້ ເຮົາມາຈັ່ງເຜົາ ເຮົາມາຈັ່ງເຜົາ ປະໄວ້ນີ້ກ່ອນເນາະ. ເພາະວ່າມັນຄ່ຳແລ້ວນະ ເຮົາຢ້ານເຮົາບໍ່ທັນຄົວເນາະ. ຍັງອີກບໍ່ເກີນ 2 ຊົ່ວໂມງກະເລີ່ມມືດແລ້ວນະ ເພາະວ່າ 4 ໂມງກວ່າແລ້ວນີ້. ມີແຕ່ວ່າຢາກຄົວໃຫ້ ເວົ້າງ່າຍວ່າຈັດເຕັມນະມື້ນີ້ ໃຫ້ມັນໄດ້ຫຼາຍເທົ່າໃດແຮ່ງດີ ໃຫ້ມັນເຕັມວັນຊະ. ໃຫ້ມັນຮອດມື້ຮອດວັນມັນເນາະ ເຕັມມື້ເຕັມວັນມັນກະວ່າແມ່ນ. ຄືເຮົາໝານນີ້ກະຫ້າແຕ້ມແລ້ວນະ ກະຢາກໝານເພີ່ມອີກທຸກຄົນ. ຂອງສິ່ງເຮົາກະປະໄວ້ນີ້ນະ ນີ້ ພວກກະໂປງກະເປົາເນາະ ເສື້ອຜ້າເຮົາ ແລ້ວກະແນວຢູ່ແນວກິນເຮົາກະໄວ້ແຖວນີ້ແຫຼະ ຊ່ອນໄວ້ນຳຖ້ຳນຳຫຼືບເນາະ. ແມງກາກໂຕມັນຍັງເປັນແດ່ທຸກຄົນ. ໄປລຸຍຕໍ່ແລ້ວບາດນີ້ ມັນຄ່ຳແລ້ວເດ້ ໃກ້ຊິ 5 ໂມງແລ້ວນີ້ 4 ໂມງກວ່າໆແລ້ວ ເພື່ອໝານເພີ່ມຈັກແຕ້ມສອງແຕ້ມກະຍັງດີ ກະຊາບມັນຄ່ຳເນາະ. ມາເດີ ມາເດີ ສູ້ເດີ. ເລີ່ມຄ່ຳເລີ່ມຫຍັງກະອາກາດເຢັນແດ່ທຸກຄົນ. ໂອ້ ບໍ່ຄືຊ່ວງທ່ຽງເນາະ ມາເບິ່ງຫັ້ນຊ່ວງທ່ຽງ ໂອ້ ຮ້ອນແຮງອີ່ຫຼີນະ. ແທ້ແນ່ ດຽວນີ້ອາກາດລົງລະ ມັນເຢັນແດ່ລະ. ແຕ່ວ່າເຮົາກະຍັງບໍ່ທັນໄດ້ໝານນະ ອອກມາຈາກຖ້ຳນີ້ເນາະ ກະຍ່າງມາເລື້ອຍໆແຫຼະ ພໍໄປເລື້ອຍໆທຸກຄົນ ເພື່ອຮອດຄ່ຳມັນໝານໃຫ້ຈັກແຕ້ມສອງແຕ້ມກະຍັງດີເນາະ. ເອົາ ອອກມາ ເຮົາອີກແລ້ວທຸກຄົນ. ໂອ້ ໂອ້ ເຮົາໃຫຍ່ເລີຍນະ. ໂອ້ ເຮົາໄກຂະໜາດ ສົງໄສໝາກຫຼາຍເຮັດອີກແລ້ວ. ໂອ້ ອອກກັບດິນແລ້ວແນວນີ້ ຄືຊິຮຽບຮ້ອຍແລ້ວ. ໂອ້ ຮຽບຮ້ອຍແລ້ວທຸກຄົນ. ໂອ້ ນ້ອງໝາເຮົາລຸ້ມໃຫຍ່ເລີຍນະ. ຮຽບຮ້ອຍບໍ່ພານໃຫຍ່? ໂອ້ ຮຶກອີກບໍ່ຫາ? ຮຶກອີກແລ້ວທຸກຄົນ. ໂອ້ ໂອ້ ນ້ອງໝາເຮົາ ມັນໄລ່ໄກຂະໜາດນະ ແລ່ນນຳຈົນບໍ່ທັນກະວ່າໄດ້ເນາະ. ໂອ້ ຖືວ່າແຕ້ມທີສາມນະ ຂອງຕອນແລງທຸກຄົນ ແຕ່ວ່າເປັນແຕ້ມທີຫົກຂອງມື້ນີ້ຂອງເຮົາແລ້ວເນາະ. ໄປເບິ່ງທຸກຄົນເອີຍ ບາດນີ້. ໂອ້ ນຳນ້ອງໝາເຮົາກັບພານໃຫຍ່ເນາະ. ໂອ້ ນີ້ທຸກຄົນເອີຍ ແຕ້ມທີສາມຂອງຕອນແລງເຮົານະ ກະວ່າໄດ້ເນາະ ຫຼືວ່າແຕ້ມທີຫົກຂອງມື້ນີ້. ໂອ້ ຕອນເຊົ້າກະໝານສາມແຕ້ມ ລົບໝົດສາມ. ຕອນແລງນີ້ກະສາມແຕ້ມແລ້ວນະ ແຕ່ວ່າກະຍັງບໍ່ທັນຄ່ຳນະ ເຮົາຍັງຊິຂົ້ວໄປອີກເນາະ ເລື້ອຍໆ ຈົນຄ່ຳພຸ້ນແຫຼະ ເພື່ອໄດ້ກັບທັບ. ໂອ້ ທຸກຄວາມໃຫຍ່ ເບິ່ງທຸກຄົນນີ້ ກົກຫາງ ໂອ້ໂທ້ ເບິ່ງຕີເດັບຄວາມໃຫຍ່ກະນີ້. ໂອ້ໂທ້ ທຸກຄົນ ອີພໍ່ອີແມ່ເດ້ ອັນເດີນັ້ນນີ້. ໂອ້ ເບິດໂຊດເດີ. ໂອ້ ຂຽນໃສ່ຜ້າຂະໜາເຈົ້າ. ນີ້ ເບິ່ງຕິ ຜູ້ເບິ່ງຄໍ ຜູ້ຄວາມໃຫຍ່ທຸກຄົນ ຈົນເປັນໜາມ. ໂອ້ ຈົນຂຶ້ນເປັນໜາມເລີຍນະ. ເວົ້າງ່າຍວ່າລາຍມັນນີ້ຈົນເປັນໜາມພຸ້ນ. ໂອ້ ທຸກຄົນເອີຍ ຈັກຫຼາຍຊິວ່າເດີ ຄວາມໃຫຍ່ນີ້ບໍ່ໃຫ້ເວົ້າເດີນະ. ພັດແຕ່ເຮົາໄດ້ມານີ້ກະ ໂຕນີ້ກະຖືວ່າໂຕໃຫຍ່ອີກໂຕໜຶ່ງນະທຸກຄົນເນາະ ສົມຄວນ. ໄປລຸຍຕໍ່ທຸກຄົນບາດນີ້. ໂອ້ ໝານແຕ້ມທີສາມນະ ສຳລັບລອບແລກນີ້ເນາະ ຖືວ່າໃຫຍ່ນະ. ຜູ້ ເຮົາໃສ່ກະສອບ ໂອ້ ຊັ່ງນ້ຳໜັກເບິ່ງນີ້ ຄິດວ່ານີ້ປະມານ 3 ໂລກວ່າໆໄດ້ທຸກຄົນເອີຍ. ຖືວ່າໜັກສົມຄວນເນາະ ຫິ້ວຈົນປວດເບິດແຂນນະນີ້. ໂອ້ ເຮົາກະມາຮອດດ່ານຕາເວັນນະທຸກຄົນ. ຖືວ່ານີ້ກະຄ່ຳແລ້ວເນາະ ໃກ້ຊິ 6 ໂມງແລ້ວນະ 5 ໂມງກວ່າໆແລ້ວ. ໂອ້ ຖືວ່າດ່ານນີ້ສູງແຮງນະທຸກຄົນ. ຜູ້ ເບິ່ງໜ່ວຍພູ ສູງກວ່າໝູ່ນະ ໃນແຖວເຂດນີ້ເນາະ ກະວ່າໄດ້ເນາະ. ໂອ້ ພູແຕ່ລະຈຸດ ແຕ່ລະຈຸດ ໂຕນັ້ນກະຈະເປັນພູນ້ອຍນະທຸກຄົນ ຈອມນ້ອຍໆພຸ້ນເນາະ. ຂ້າມພູໃຫຍ່ໄປອີກທີໜຶ່ງນະ ພູແນມເຫັນໄກໆພຸ້ນ. ນີ້ ທາງເບື້ອງນີ້ກະເປັນພູເຫີບທຸກຄົນ. ພູເຫີບ ຈຸດທີ່ໃກ້ໝ່ອງຖຽງນານ້ອຍເຮົາແຫຼະເນາະ ເພາະວ່າມີສາມໜ່ວຍພູນະຕິດກັນນີ້. ພູເຫີບເບື້ອງນີ້ທຸກຄົນ ແລ້ວກະເປັນພູມັນເນາະ ແລ້ວກະຈະເປັນພູອາເລົານະທຸກຄົນນີ້. ພູອາເລົາເບື້ອງນີ້ເນາະ ເບື້ອງທີ່ຖຽງນານ້ອຍເຮົາຢູ່ກະວ່າແມ່ນທຸກຄົນ. ຖືວ່າເຮົາມານີ້ໄກສົມຄວນນະທຸກຄົນ. ໂອ້ ຫຼາຍກິໂລເນາະ ຄືເຮົາມາແຕ່ເຊົ້າພຸ້ນແຫຼະ. ມື້ເຊົ້າເຮົາກະລົງຮອດເຊນະ ຄືເຮົາເວົ້າແຫຼະ ຄິດວ່າຊິໄປໃສ່ມອງເນາະ ແຕ່ວ່າສະຖານະການບໍ່ເປັນໃຈ ນ້ຳມັນລ່ວງນະ ນ້ຳເຊ ກະເລີຍຍ້າຍຂຶ້ນມາພັກຖ້ຳຜີຫຼອກແດ່ທຸກຄົນ. ແລ້ວກະອອກມາຂົ້ວລອບແລງນີ້ເນາະ ແຕ່ກະບໍ່ທັນກັບທັບນະ ກຳລັງເລີ່ມຄ່ຳນະ. ຈັກໜ່ອຍຊິຍ່າງເລາະເມືອທຸກຄົນບາດນີ້ ພັກຜ່ອນກ່ອນ. ຄວາມກວ້າງໃຫຍ່ໄພສານຂອງດ່ານຕາເບັນນະ ຜູ້ ໂອ້ ເທິງກວ້າງເທິງສະອາດນະທຸກຄົນ. ບໍ່ໄດ້ມີເສດໄມ້ໃບຫຍ້າ ຫຼືວ່າຂີ້ຫອກຂີ້ເຫີເນາະ. ຜູ້ ແປນຄັກນະ ມີແຕ່ວ່າຂຸຍຫີນນີ້. ນີ້ ຢູ່ນີ້ກະມີນົກນະທຸກຄົນ ຄືນົກກະທົວເນາະ ທີ່ມັນມັກຢູ່ແຖວຕາມພຸ່ມຫຍ້ານະ ມັນຊິມີຈຸດຫຍ້າເປັນຈຸດເປັນຈຸດ ມັນຊິອາໄສຢູ່ໃນນີ້ແຫຼະ. ຄືປີກ່ອນເຮົາກະໄດ້ມາຂົ້ວແລ້ວນະ ແຖວນີ້ທຸກຄົນ ເຮົາເຄີຍມາຂົ້ວຢູ່ເນາະ ປີກ່ອນນີ້ເນາະ ຄືມາກັບພານປ່ານະ ກັບພານທອງ. ຊ່ວງນີ້ແຫຼະທຸກຄົນ ລະດູເດືອນ 6 ນີ້ແຫຼະເນາະ ຍາມຂົ້ວແລ້ວ ເຮົາໄປນອນຢູ່ຖ້ຳລຸ່ມນະ ຄືຖ້ຳດ່ານຕາເວັນທຸກຄົນ. ມັນຊິມີຖ້ຳໃຫຍ່ນະເບື້ອງລຸ່ມ ແຖວນີ້ກະຊິເປັນນ້ຳໂບກເນາະ ໂບກເຕີຍເລີຍທຸກຄົນ. ຫາເລາະກິນນ້ຳກ່ອນ ຫິວນ້ຳນະ. ໄປເລາະເບິ່ງນ້ຳໂບກນ້ຳຫຍັງນີ້ ຍັງພໍໄດ້ກິນຢູ່ນ້ຳນີ້. ຖືວ່າຊ່ຳນີ້ກະໃສແລ້ວນະ ນ້ຳທຸກຄົນນີ້. ຖືວ່າແນມເບິ່ງຢູ່ເທິງນີ້ຄືວ່າບໍ່ໃສປານໃດເນາະ ແຕ່ເຮົາໄປກວດກິນຢູ່ລຸ່ມຖືວ່າໃສ. ກິນຢູ່ນີ້ແຫຼະທຸກຄົນ ຫິວນ້ຳນະ. ໂອ້ ນ້ອງໝາເຮົາຄືຊິເມື່ອຍແຮງພຸ້ນ ພາກັນລົງໄປກິນນ້ຳນະ ດັງຂຶ້ນມາໄດ້ໆນີ້. ໂອ້ ໄວໆ ອາຮຸຍ ອາຮຸຍເອີຍ ນາງເອກເຮົາຜູ້ດຽວນີ້ ນາງເອກຜູ້ດຽວເດ້ນີ້ ໃນທີມນີ້. ທີ່ເຫຼືອມີແຕ່ໝາກເຖິກເບິດ ໝາກເຖິກຫົກ ນາງເອກໜຶ່ງ ເປັນເຈັດທຸກຄົນເອີຍ. ສຳລັບນ້ອງໝາເຮົາ ໂອ້ ເຢັນດີຂະໜາດທຸກຄົນ ຖືວ່າຄ່ຳແຮງເຢັນເນາະ. ໂອ້ໂທ້ ນັ່ງຕອບແສງຄືຈັ່ງໜ້າຂາວຈູນພູນຢູ່. ໂອ້ ໄປ ຊິຂາວຊິແດງກະຊິໄດ້ຍ່າງຕໍ່ລະບາດນີ້. ໄປ ຍ່າງຕໍ່ທຸກຄົນບາດນີ້. ໂອ້ ຕາເວັນກະເລີ່ມຊິລັບຫຼັງພູແລ້ວນະ ຜູ້ ເຫັນບໍ່ທຸກຄົນ ຜູ້ ແສງອີພີອີພີຢູ່. ໂອ້ ຖືວ່າເຫຼືອງອາລ່າມເນາະ ເພາະວ່າຕາເວັນຍາມແລງນີ້ນະ ເພາະວ່າມັນໃກ້ຊິມືດແລ້ວກະບໍ່ແມ່ນ. ໂອ້ຍ ແຕນຕອດບັກທອງເຫຼືອງນະ. ໄປໆ ສູ ໄປໆ ມືດແລ້ວໃດ໋. ລົງມາຮອດຖ້ຳແລ້ວບາດນີ້ ລົງມາຮອດຖ້ຳແລ້ວທຸກຄົນ. ໂອ້ ຈົນມືດນະ ພໍດີເກືອບທຸ່ມໜຶ່ງກໍບໍ່ໄດ້ເນາະ ເພື່ອມາຮອດຖ້ຳ. ຊິນັ່ງພັກຜ່ອນຈັກເລັກຈັກໜ້ອຍກ່ອນ ແລ້ວກໍຊິທຳການນີ້ແຫຼະ ເຮັດຮ້ານເຮັດຫຍັງ ຢ່າງແມງກາກເຮົາທີ່ເຮົາໝານມາແລ້ວມັນລົບນະທຸກຄົນ. ຄືວ່າໄປມື້ນີ້ກໍສະຫຼຸບພາບລວມກໍເຮົາໄດ້ຫົກແຕ້ມພຸ້ນນະທຸກຄົນເນາະ. ຄືຕອນເຊົ້າສາມ ຕອນແລງນີ້ກໍສາມນະ ແຕ່ວ່າຫຼັກໆກະຕາຍຫ້າໂຕທຸກຄົນເນາະ ເຫຼືອແຕ່ໂຕດຽວທຸກຄົນເອີຍ ເຫຼືອແຕ່ໂຕທີ່ພານໃຫຍ່ຂຶ້ນຄອງນີ້ ຢູ່ຫຼັງຈ່າຍເຊທີ່ເຮົາຂຶ້ນມາເບິ່ງຫັ້ນນີ້ແຫຼະ. ທີ່ເຫຼືອນີ້ແມ່ນເສັດເບິດນະ ມີແຕ່ວ່າຊິເຮັດຮ້ານເຮັດຫຍັງພຸ້ນແຫຼະ ຊຸມຟືນຊຸມໄຟ ຢ່າງແມງກາກເຮົາ ເພື່ອຊິແລ້ວ ຄືຊິເດິກພຸ້ນແຫຼະທຸກຄົນເອີຍ ເພື່ອຊິແລ້ວວຽກແລ້ວງານເຮົາກໍດີ. ນີ້ແຕ້ມໂຕທີຫົກຂອງເຮົາ ໂຕໃຫຍ່ກວ່າໝູ່ທີ່ສຸດນະ ທີ່ເຮົາໝານຮອບຄ່ຳນີ້ທຸກຄົນເອີຍ. ຜູ້ ເບິ່ງຕິກົກຫາງຄວາມໃຫຍ່ ໂອ້ ຖືວ່າໃຫຍ່ຄັກນະ ເບິດໂສດຄືເຮົາວ່ານີ້ເນາະ ໂຕນີ້. ໂອ້ ແຕ່ວ່າມັນໃກ້ຊິລົບແລ້ວທຸກຄົນ ມັນກໍຍັງບໍ່ທັນລົບເນາະ ແຕ່ວ່າໃກ້ແລ້ວແຫຼະ ຈັ່ງໃດກໍບໍ່ລອດໂຕນີ້ ເພາະວ່ານ້ອງໝາເຮົານີ້ກັດບັ້ນແອວນີ້ ເຈັບໜັກນະໝ່ອງນີ້ ມັນກັດເຂົ້າໄປໃນໂຄງກະດູກພຸ້ນທຸກຄົນເດີ ກໍວ່າໄດ້ເນາະ. ນີ້ຕີຄວາມໃຫຍ່ ຜູ້ ເລັບມັນທຸກຄົນ ໂອ້ ອີພໍ່ອີແມ່ແດນຄືເຮົາວ່າເດ້ນີ້ ໃຫຍ່ຄັກໃຫຍ່ແນ່ອັນນີ້. ຕົວນີ້ເຮັດສອງອັນ. ໂອ້ ຍຸງກໍຫຼາຍ ພວກຍຸງ. ໂອ້ຍ ຄືແມງເມົາ. ເອີ ຈັກໜ້ອຍເຮົາອູດໄຟຂຶ້ນ ມັນກໍຢູ່ບໍ່ໄດ້ໃນຖ້ຳ. ປົບເລີຍເນາະເພິ່ນ. ເອີ. ຟືນໄຟຂອງເຮົາກຳລັງຮຽບຮ້ອຍເບິດທຸກຄົນເອີຍ. ຮ້ານກໍຖືວ່າເຮັດຮຽບຮ້ອຍເນາະ ເຮັດແບບງ່າຍໆນະ ນີ້ ເພາະວ່າເຮົາຢ່າງແມງກາກ ບໍ່ຕ້ອງເຮັດຖີ່ ຫຼືວ່າຫຍັງກໍໄດ້ ເຮັດຫ່າງໆກໍໄດ້ທຸກຄົນນີ້. ເອົາ ມາເບິ່ງຜົນງານລວມເຮົາບັດນີ້ທຸກຄົນ ຄືວ່າຜົນງານລວມເບິດມື້ຂອງເຮົາເນາະ ກໍບໍ່ແມ່ນນີ້ ປາໂທ້ ນີ້ສະເພາະຕອນແລງສາມແຕ້ມເຕັມໆເລີຍທຸກຄົນ ໜຶ່ງ ສອງ ສາມ ນີ້ ເບິດໂສດເລີຍນະນີ້ ມັນຄືກວ່າໝູ່ເນາະ ຄືຮອບແລງ ຄືວ່າຕອນຄ່ຳນະມັນລົງນີ້. ໂອ້ ເບິ່ງຕິ ກົກຫາງມັນທຸກຄົນ ໂອ້ ຄວາມໃຫຍ່. ນີ້ກໍອີກຕົວໜຶ່ງນະ ທີ່ວ່າໝານຕອນແລງເນາະ ແລ້ວກໍອີກຕົວໜຶ່ງນີ້ ຄືວ່າສາມແຕ້ມນີ້ມີແຕ່ໄຊໃຫຍ່ນະ ສະເພາະຕອນແລງນີ້ທຸກຄົນ. ຜູ້ ເບິ່ງຕິ ຜູ້ ໂອ້ ເຮັດໄດ້ເປບເລີຍ ຜູ້ ໃຫຍ່ຄັກ. ຄືວ່າຕອນເຊົ້າຫັ້ນກະ ເຮົາກໍໝານສາມແຕ້ມຄືກັນຮະ ແຕ່ວ່າເຮົາປັ້ນເພນໄປແລ້ວເນາະ ຕົວໜຶ່ງເນາະ ກໍເຫຼືອສອງໂຕນະຮະ ທຸກຄົນເອີຍ. ນີ້ ຄືເຮົາສຳແຫຼະຄົວແລ້ວ ແລ້ວມີແຕ່ຊິເອົາຂຶ້ນຮ້ານນະ ຖືວ່າຫົກໂຕ ສຳລັບຜົນງານເຮົາມື້ນີ້ ຕອນເຊົ້າສາມ ຕອນແລງສາມເນາະ. ເອົາ ມີແຕ່ເຮົາຊິສຳແຫຼະ ແລ້ວກໍເອົາຂຶ້ນຮ້ານນ້ອຍພຸ້ນແຫຼະ. ໜ້າເສຍດາຍແຮງອີ່ຫຼີ ມັນລົ້ມເນາະ ໂຕນີ້ ຖືວ່າໃຫຍ່ສຸດຍອດເລີຍ. ຖ້າວ່າເຮົາໄດ້ເອົາກັບເມືອບ້ານໂຕນີ້ ໂອ້ ໄປຂາຍນີ້ ລາຄາດີຂະໜາດທຸກຄົນ ເພາະມັນໂຕໃຫຍ່ເນາະ. ຈັກຮ້ອນໄຟຮ້ອນຫຍັງບາດນີ້. ເອົ້າ ດັງໄຟສ່ຳກັບກະເພົາໝູເນາະ. ຈັກຮ້ອນໂຕໃດ ຈັກຄົນຊິຮ້ອນໄຟ ຈັກຫຍັງຊິຮ້ອນບາດນີ້ ຮ້ອນ. ເອົາ ລວມກັນເດີ. ໂອ້ ຝຶກເນາະ ໂຕນຳເຈົ້າເນາະ. ໂອ້ຍ ຝຶກຄັກອັນນີ້ 3 ໂລຢູ່ໂຕນີ້. ແລະ ເຮົາກໍເຜົາໄດ້ເບິດລະທຸກຄົນ ຄືວ່າເຜົາພຸ້ນລະໂຕແຫຼະເນາະ ກັບພານໃຫຍ່. ໄປ ເຫັນແຕ່ຊິຂຶ້ນໄປຊຳແຫຼະບາດນີ້. ໂອ້ ພານໃຫຍ່ເພິ່ນຖືຂຶ້ນໄປເທິງນະ. ໂອ້ ຮ້ອນຂະໜາດທຸກຄົນ ຈັກວ່າຮ້ອນໄຟເດີ ວ່າອາກາດຮ້ອນ ເອົ້າຂະໜາດນະ. ຈັກວ່າຝົນຊິຍຸນກໍບໍ່ຈັກເນາະ ມື້ແລງນີ້. ໃສລະ ເອົາໝ່ອງໃດລະ? ນີ້ໆໆ ບ່ວງນ້ຳນ້ອຍນີ້ ໂຕນີ້ເອົາໄວ້ກິນເດ້. ໂອ້ ຕົ້ມກິນ. ເອີ ເອົາ ຄົວຢູ່ນີ້ແຫຼະ. ນີ້ ໝາກຫາງບັກທີ່ພວກເຮົາເຜົາແລ້ວທຸກຄົນເອີຍ. ໂອ້ ເຮັດເກເທເລີຍນະ. ລົງມືຊຳແຫຼະເລີຍບາດນີ້. ມັນຄັກເນາະນາຍພານ. ໂອ້ ມັນຈວດໆເລີຍ. ນ້ຳມັນໄປຈວດໆເລີຍ ເພາະວ່າມັນມີແຕ່ໂຕໃຫຍ່ເດ້ ມັນໆເດ້ ໂຕໃຫຍ່ນີ້ມັນຮຶກນີ້ ນີ້ ໂອ້ ນ້ຳມັນຈວດໆເລີຍນີ້. ນ້ຳມັນຂະໜາດເລີຍນາຍພານ ຜູ້ ປ່ຽງບັກໃຫຍ່ມັນ ຫັ້ນແຫຼະ ເອົາໄວ້ຕົ້ມກິນ ມັນເປັນມັນເລີຍ. ທອງເຫຼືອງ ທອງເຫຼືອງ ໂອ້ ໝໍນີ້ນອນຄືເມື່ອຍເລີຍເນາະ. ນີ້ ເຮົາຊຳແຫຼະແລ້ວຮຽບຮ້ອຍເບິດທຸກຄົນເອີຍ. ຜູ້ ໂອ້ ພໍດີເຕັມຖ້ວຍບັກໃຫຍ່ເລີຍນະ. ໃນນີ້ກໍຊິມີແຕ່ພວກຕັບມັນເນາະ ແລ້ວກໍເປັນປະເພດເຄື່ອງໃນກໍຊິມີໝາກໄຂ່ຫຼັງນຳນະ ເພາະວ່າມັນເປັນແດນຜູ້ທຸກຄົນ. ນີ້ ໂອ້ ຖ້ວຍບັກໃຫຍ່ເລີຍທຸກຄົນ. ເອົາ ພານໃຫຍ່ເພິ່ນວ່າຊິເຮັດໃຫ້ກິນ ຖ້າກິນສີມືເພິ່ນວ່າຊິແຊບໆນະໂຕນີ້. ນີ້ທຸກຄົນ ໂອ້ ເຮົາຊຳແຫຼະຮຽບຮ້ອຍນະ. ຜູ້ ເນື້ອມັນ ໂອ້ໂທ້ ຂາວຈົນພູນເລີຍທຸກຄົນ ເພາະວ່າໂຕໃຫຍ່ນີ້ເນື້ອມັນຫຼາຍນີ້ ຊີ້ນເປັນໝ່ຳເປັນໝ່ຳເລີຍນະ. ຜູ້ ໂອ້ໂທ້ ໜ້າກິນຂະໜາດທຸກຄົນ. ນີ້ ໂຕນີ້ກໍຊີ້ນຂາວຈົນພູນເລີຍນະນີ້ ຄືສອງແຕ້ມເນາະ ທີ່ເຮົາມາຊຳແຫຼະ ຄືຕອນເຮົາໄດ້ຕອນແລງມື້ນີ້ນີ້ແຫຼະ ສອງແຕ້ມໂຕນີ້ເນາະ. ໂອ້ໂທ້ ເບິ່ງທຸກຄົນ ຊີ້ນມັນ ຄວາມໜ້າກິນເບິ່ງຕິຜູ້. ໂອ້ ໄປ ມີແຕ່ຊິເອົາຂຶ້ນໄປຍ່າງລົມຄວັນບາດນີ້ທຸກຄົນ ຂຶ້ນຮ້ານນ້ອຍເຮົາພຸ້ນແຫຼະ. ໂອ້ຍ ຄ່ອຍໄດ໋ນາຍພານເອີຍ ຮ້ານເຮົາໂຍດເດ້ ແລ່ນໃຫຍ່ຂຶ້ນຮ້ານຊິໂຍດມັນ. ຮຽບຮ້ອຍບາດນີ້. ແມງກາເຮົາກໍເອົາຂຶ້ນຮ້ານຮຽບຮ້ອຍເບິດທຸກຄົນເອີຍ. ລວມໆແລ້ວທີ່ເຮົາເອົາຂຶ້ນຮ້ານນີ້ກໍສີ່ໂຕເນາະ ຫຼືວ່າສີ່ແຕ້ມຫັ້ນແຫຼະ ເພາະວ່າມັນລົ້ມຫ້ານະ ແຕ່ວ່າເຮົາກິນເບິ່ງເພນຫັ້ນແຫຼະໂຕໜຶ່ງເນາະ ກໍເຫຼືອສີ່ນີ້ເຮົາເອົາຂຶ້ນເບິດລະ ເພາະວ່າເຮົາໄປຊຳແຫຼະມາເບິ່ງຫັ້ນນີ້. ໂອ້ ຊິພະຍາຍາມຄຸມໄຟນະທຸກຄົນ ເພາະວ່າຢ້ານມັນເນົ່ານະ ເພາະວ່າເຮົາກໍເພື່ອແລ້ວວຽກແລ້ວງານ ມັນກໍຈົນຄ່ຳຈົນດຶກເນາະ ນີ້ ເພື່ອແລ້ວ ຊຳແຫຼະແລ້ວກໍດີ ວຽກງານກໍແລ້ວເບິດລະທຸກຄົນ. ເຮົາກໍຊິຂໍຕົວພັກຜ່ອນກ່ອນເນາະ ເພາະວ່າມື້ນີ້ກໍລ້າເບິດມື້ນະ ນ້ອງໝາກໍເມື່ອຍຄືກັນ ເຮົາກໍເມື່ອຍ ຊິພາກັນພັກຜ່ອນ ມີແຕ່ມື້ອື່ນເຊົ້າພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນ. ບາງເທື່ອເຮົາກໍຊິໄດ້ອອກຄົວແມງກາຄືເກົ່າແຫຼະ ມື້ອື່ນກໍເນາະ. ເພາະວ່າມາຊ່ວງນີ້ກະຄືເວົ້າແຫຼະ ລະດູນີ້ກະມີແຕ່ຂົ້ວແມງກາກນະ ຂອງຍາມມັນເນາະ ໜ້າມັນກະວ່າແມ່ນ ຄືແນວອື່ນກະຫາກະບໍ່ຄ່ອຍໄດ້ທຸກຄົນ ມັນຫາຍາກເນາະ ຄືເຫັນຫັ້ນແຫຼະ ກະວ່າພວກໝາກບອງໝາກເບີກະ ຄັນບໍ່ຍາມໝາກໄມ້ປ່າ ຫຼືວ່າຜົນໄມ້ປ່າ ເຮົາຈັ່ງຊິໄດ້ຂົ້ວ ກະຄືຊິມີໂອກາດລຸ້ນທຸກຄົນ ຍາມນີ້ເນາະ ແຕ່ວ່າຊ່ວງເດືອນ 6 ກະຖືວ່າໝູນີ້ຫາຍາກທຸກຄົນ ມີແຕ່ວ່າຊ່ວງເດືອນ 9 ເດືອນ 10 ກະຊິມີອີກຊ່ວງໜຶ່ງນະ ທີ່ວ່າຊ່ວງໝາກບົກເນາະ ຍາມນັ້ນກະພໍໄດ້ຫາຢູ່ທຸກຄົນ ໝາກບົກໝາກແຕະນະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນກະຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຫັ້ນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບນະ. ສຸດທ້າຍທ້າຍສຸດກະເຊັ່ນເກົ່າເຊັ່ນເຄີຍທຸກຄົນ ຢ່າລືມກົດໄລກົດແຊຊ່ອງບ່າວກຸ້ງຄົນຫາກິນນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.